ບົດທີ 1 ອານາຈັກລາວ ລ້ານຊ້າງຮຸ່ງເຮືອງ ແລະ ການກຳເນີດວັນນະຄະດີຂຽນ. ສະພາບປະຫວັດສາດ ແລະ ວັດທະນະທຳ. ສະພາບປະຫວັດສາດ. ກາງສະຕະວັດທີ 14 ປີ 1353 ເຈົ້າຟ້າງຸ່ມໄດ້ນຳພາປະຊາຊົນຕໍ່ສູ້ທ້ອນໂຮມເມືອງຕ່າງໆເຂົ້າເປັນອັນດຽວກັນສຳເລັດໃນປີ ຄ.ສ. 1357 ແລ້ວສະຖາປະນາຕົນເອງວ່າ ອານາຈັກລາວລ້ານຊ້າງ, ມີເມືອງຫຼວງຊື່ວ່າຊຽງທອງ. ສະຕະວັດທີ 16 ເປັນລາຊະການຂອງເຈົ້າໂພທິສະລາດ ແລະ ເຈົ້າໄຊຍະເສດຖາທິລາດ, ເປັນໄລຍະປົກປ້ອງຮັກສານ້ຳແດນດິນ, ສ້າງພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ, ສາມາດທັບມ້າງກົນອຸບາຍແຜ່ອຳນາດ, ປັບປຸງເມືອງຊຽງທອງ, ສ້າງພື້ນຖານວັດທະນະທຳ, ວັດຖຸບູຮານ ແລະ ພັດທະນາເມືອງວຽງຈັນໃຫ້ເປັນນະຄອນຫຼວງຂອງປະເທດ. ສະຕະວັດທີ 17 ເປັນລາຊະການຂອງເຈົ້າສຸລິຍາວົງສາທຳມິກະລາດ, ເປັນໄລຍະແຫ່ງການພັດທະນາສິລະປະ, ວັດທະນະທຳ, ວັນນະຄະດີຂອງຊາດ, ຕິດພັນກ່ຽວກັບການສົ່ງເສີມວັນນະຄະດີສາສະໜາໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ເຂັ້ມແຂງເຖິງຈຸດສູງສຸດໃນປະຫວັດສາດ. 1.1 ສະພາບວັດທະນະທຳ. ເຈົ້າຟ້າງຸ່ມໄດ້ນຳເອົາສາສະໜາພຸດມາຈາກປະເທດຂະເໝນ ເຂົ້າມາເຜີຍແຜ່ຢ່າງກວ້າງຂວາງ, ນັບແຕ່ປີ 1359 ເປັນຕົ້ນມາ, ປະຊາຊົນສ່ວນຫຼາຍຫັນມານັບຖືສາສະໜາພຸດ ແລະ ໄດ້ນຳເອົາເປັນສາສະໜາປະຈຳຊາດ. ຜົນງານທີ່ດີເດັ່ນ ແລະ ຂຶ້ນຊື່ລືຊາ ເປັນການສ້າງເມືອງວຽງຈັນໃຫ້ກາຍເປັນນະຄອນຫຼວງຂອງປະເທດ, ສ້າງຫໍພະແກ້ວປີ 1565, ສ້າງທາດຫຼວງວຽງຈັນປີ 1566 ແລະ ອື່ນໆ. 2. ການກຳເນີດ ແລະ ວິວັດທະນາການຂອງວັນນະຄະດີຂຽນ. ບັນດານັກຄົ້ນຄວ້າວັນນະຄະດີລາວໄດ້ຢັ້ງຢືນຊົ່ວຄາວວ່າ ວັນນະຄະດີຂຽນບົດທຳອິດຂອງລາວແມ່ນຄຳໂອວາດຂອງເຈົ້າຟ້າງຸ່ມ. ສະຕະວັດທີ 16 ພະມະຫາເທບຫຼວງໄດ້ສຳເລັດການແຕ່ງນິທານຄຸນບູລົມສະບັບທີ 1, ພະສັງຄະລາດແປເລື່ອງປັນຈັນຕັນຕະ, ພະອະລິຍະວົງສາແຕ່ງນິທານພະແກ້ວ, ພະບາງ, ພະແຊກທຳ, ພະແກ່ນຈັນ, ຄຸນບູລົມສະບັບທີ 2. ສະຕະວັດທີ 17 ແມ່ນໄລຍະແຫ່ງການຂະຫຍາຍຕົວສູ່ຍອດສູງຂອງວັນນະຄະດີ. ວັນນະຄະດີປະເພດຄຳຮ້ອຍກອງມີຄື ເລື່ອງສີທົນ, ນາງແຕງອ່ອນ, ທ້າວຮຸ່ງທ້າວເຈືອງ, ຈັນທະຄາດ, ກາລະເກດ, ກາບປູ່ສອນຫຼານ, ສອນຫຼານປູ່, ອິນທະສອນລູກ ແລະ ອື່ນໆ. ວັນນະຄະດີປະເພດຄຳຮ້ອຍແກ້ວມີຄື ເລື່ອງສຽວສະຫວາດ, ນາງຕັນໄຕ, ມະໂຫສົດ. 3. ປະເພດຂອງວັນນະຄະດີຂຽນ. ອີງຕາມຫົວເລື່ອງ ແລະ ເນື້ອໃນເລື່ອງຂອງບົດປະພັນ ອາດແບ່ງອອກເປັນສີ່ປະເພດໃຫຍ່ຄື 1. ວັນນະຄະດີປະຫວັດສາດ, 2. ວັນນະຄະດີສາສະໜາ, 3. ວັນນະຄະດີຄຳສອນ, 4. ກະວີນິຍາຍ. 4. ຄຸນຄ່າຂອງວັນນະຄະດີຂຽນ. 4.1 ຄຸນຄ່າທາງດ້ານເນື້ອໃນ. ວັນນະຄະດີລ້ານຊ້າງແມ່ນວັນນະຄະດີທີ່ເກົ່າແກ່ ແລະ ກຳເນີດມາແຕ່ດົນນານ. ແຕ່ລະບົດລ້ວນແຕ່ມີຄຸນຄ່າຢ່າງໃຫຍ່ຫຼວງ, ເລິກເຊິ່ງ, ອຸດົມສົມບູນທາງດ້ານເນື້ອໃນ, ເຊິ່ງໄດ້ສ່ອງແສງເຖິງປະຫວັດສາດ, ສັງຄົມ ໃນສະໄໝສັກດິນາ, ຮີດຄອງປະເພນີ ແລະ ວາດການດຳລົງຊີວິດຕົວຈິງ. ວັນນະຄະດີລາວລ້ານຊ້າງຍັງເປັນແຫຼ່ງເອກະສານ, ຕຳລາ, ເປັນຄັງສານຄວາມຮູ້ຕົວລາຍລັກອັກສອນ. 4.2 ຄຸນຄ່າທາງດ້ານສິລະປະ. ວັນນະຄະດີລາວລ້ານຊ້າງທີ່ຂຽນເປັນຄຳຮ້ອຍແກ້ວ ແລະ ຄຳຮ້ອຍກອງ ກໍລ້ວນແຕ່ມີຄຸນຄ່າທາງດ້ານສິລະປະທີ່ດີເດັ່ນ ເຊັ່ນ ພາສາທີ່ນັກແຕ່ງໄດ້ເລືອກເຟ້ນເປັນພາຫະນະ ໃນການປະພັນ ແມ່ນພາສາບູຮານ, ມ່ວນອອນຊອນ, ມີມະໂນພາບເລິກເຊິ່ງ ແລະ ມີຫຼາຍແບບຫຼາຍວິທີທີ່ໜ້າຈັບອົກຈັບໃຈ ແລະ ຍັງໄດ້ກາຍເປັນບົດຮຽນແກ່ການປະດິດແຕ່ງບົດປະພັນວັນນະຄະດີໃນສະໄໝໃໝ່, ເປັນຕົ້ນແມ່ນບົດຮຽນການປະດິດແຕ່ງປະເພດຄຳຮ້ອຍກອງ.